າພະເຈົ້າໄປຟ້ອງ ຂຽນຈົດໝາຍໄປຟ້ອງ ເຂົາປິດໃຫ້ໄດ໋ ພີ່ນ້ອງເອີຍ. ເຂົາຍຸບຊ່ອງນັ້ນໄດ໋ ພີ່ນ້ອງເອີຍ. ອັນຄູ່ມື້ນີ້ເຫຼືອຢູທູບ ບາດນີ້ມັນບໍ່ປິດຢູທູບ ເພາະຢູທູບບໍ່ແມ່ນຢູ່ນີ້ ມັນຢູ່ອາເມລິກາ. ແຕ່ວ່າລັດຖະບານເຂົາຮູ້ເບິດແລ້ວ ຂ້າພະເຈົ້າຂຽນຈົດໝາຍໄປ ບໍ່ແມ່ນຂ້າພະເຈົ້າເວົ້າລ້າໆໄດ໋ ພີ່ນ້ອງ ຂ້າພະເຈົ້າຂຽນຈົດໝາຍໄປອີ່ຫຼີໄດ໋. ເອົາອົງກອນຂຽນໄປໄດ໋ ເຂົາຕອບມາຢ່າງດີ ເຂົາບອກວ່າ ຂ້ອຍໄດ້ອິນຟອມ ນີ້ ພີ່ນ້ອງໄປຄິດເບິ່ງເດີ ຂ້າພະເຈົ້າຊິໃຫ້ພວກທ່ານເບິ່ງ. ເຂົາບອກວ່າເຂົາໄດ້ບອກລັດຖະມົນຕີຕ່າງປະເທດແລ້ວ ນີ້ ນັ້ນ ພີ່ນ້ອງຕ້ອງເຂົ້າໃຈເດ້ ຂ້າພະເຈົ້າຂຽນຈົດໝາຍໄປເດ້. ພວກທ່ານເຮັດເປັນບໍ່? ເຮັດວຽກເປັນບໍ່ໃນອາເມລິກາຫັ້ນນະ? ເນາະ ນີ້ ລັດຖະບານການາດາຕອບຂ້າພະເຈົ້າເດີ. ນີ້ ໜັງສືທາງການໄດ໋ນີ້ໄດ໋ ນີ້ ຊ່ອງໜັງສືທາງການໄດ໋ນີ້ເດີ. ນີ້ ໜັງສືທາງການອາເມລິກາໄດ໋ ອັນການາດາໄດ໋ ລັດຖະບານນາຍົກໄດ໋ນີ້ ຂຽນຫາຂ້າພະເຈົ້າໄດ໋. ພວກເຈົ້ານາຍົກຕອບພວກເຈົ້າບໍ່? ມີບໍ່? ນາຍົກການາດາຕອບຂ້າພະເຈົ້າໄດ໋ເດີ. ແລ້ວພວກທ່ານຄິດຈັ່ງໃດ? ພວກທ່ານຊິເສີຍຢູ່ບໍ່? ສິດພວກທ່ານໃນອາເມລິກາ, ພວກທ່ານເປັນຄົນອາເມລິກາ, ພວກທ່ານສາມາດມີ opinion, ພວກທ່ານສາມາດ defend your interest, ສາມາດປົກປ້ອງຜົນປະໂຫຍດເຈົ້າໃນອາເມລິກາ. ເຈົ້າເປັນຄົນ American citizen 100% ໄດ໋. ຂ້າພະເຈົ້າກໍເປັນ Canadian 100% ໄດ໋ ພີ່ນ້ອງ. ເຂົາບໍ່ໄດ້ວ່າ ອຸ້ຍ ມຶງເປັນຫົວດຳ ບໍ່ໄດ້ແມ່ນໄດ໋. ເຂົາບໍ່ໄດ້ເວົ້າແນວນັ້ນໄດ໋. ນາຍົກການາດາບໍ່ໄດ້ເວົ້າວ່າເປັນຫົວດຳ ບໍ່ແມ່ນໄດ໋. ດັ່ງນັ້ນພວກທ່ານຕ້ອງໃຊ້ສິດອັນນີ້, ໃຊ້ສິດອັນນີ້ຕໍ່ຕ້ານພວກມັນ. ພວກມັນຜິດກົດໝາຍ ພີ່ນ້ອງ, illegal. ການທີ່ມັນມາເຜີຍແຜ່ລັດທິຄອມມິວນິດໃນປະເທດການາດາ, ໃນອາເມລິກາ, ໃນຝຣັ່ງເສດ ແມ່ນຜິດກົດໝາຍເບິດ ພີ່ນ້ອງ. ນີ້ ແມ່ນບໍ່ ໂອໂປ? ດັ່ງນັ້ນ ໃນເອເຊຍປາຊີຟິກ ແຜນການຂອງອາເມລິກາໃນຕອນນີ້ ຕີນເຂົາຍັງຄາຢູ່ອີຣານຊື່ໆ. Next ແມ່ນຄິວບາ, ລົ້ມລັດທິຄອມມິວນິດໃນຄິວບາ. ຂໍໃຫ້ພໍ່ໃຫຍ່ທຣຳນີ້ໄດ້ເລືອກຕັ້ງໄດ້ອີກເດີ. ຂ້າພະເຈົ້າບໍ່ສົນເລື່ອງພໍ່ໃຫຍ່ທຣຳຊິເປັນແນວໃດ, ຂ້າພະເຈົ້າບໍ່ສົນ. ຂໍພຽງແຕ່ພໍ່ໃຫຍ່ທຣຳຈັດການກັບພວກຄອມມິວນິດ, ຈັດການກັບພວກຜະເດັດການ, ຂ້າພະເຈົ້າພໍໃຈຊະລະ ພີ່ນ້ອງ. ມີແຕ່ນົບໃຫ້ພໍ່ໃຫຍ່ທຣຳຈັດການກັບອີຣານມາແລ້ວ ແລະ ຈັດການກັບຜະເດັດການຈີນໃນເອເຊຍອີກ. ນີ້ ອັນນີ້ແຫຼະ ຂ້າພະເຈົ້າມັກໂຕນີ້. ຈັດການກັບຄອມມິວນິດໃນເວເນຊູເອລາລຽບຮ້ອຍ, ຈັດການຄອມມິວນິດໃນຄິວບາອີກ, ລຽບຮ້ອຍ. ຕໍ່ໄປ ຄັກຈະລະບໍ, ຄັກຈະລະບໍ, ສົມໃຈຈະລະບໍ ແລະ ບາດນີ້ນະ. ດັ່ງນັ້ນ ພີ່ນ້ອງ, ລາວເຮົານີ້ເປັນເລື່ອງຈິບຈ່ອຍ ພີ່ນ້ອງ, ເຂົາບໍ່ໄດ້ລົບເລີຍ, ເຂົາເອົາເງິນໃຫ້, ເຂົາເຂົ້າໄປ, ເຂົາຈັດກອງປະຊຸມຂຶ້ນໃນລາວ, ຂ້າພະເຈົ້າເຫັນນະ. ເຂົາຈັດກອງປະຊຸມແລ້ວ ເຂົາກໍສອນໃຫ້ເຈົ້າທຳມາຫາກິນ, ໃຫ້ເຈົ້າເຮັດແບບນີ້, ໃຫ້ເຈົ້າປົກຄອງແບບນີ້, ໃຫ້ເຈົ້າເກັບພາສີແບບນີ້, ໃຫ້ເຈົ້າກວດກາແບບນີ້, ເຂົາບອກ. ແລ້ວເຂົາກໍເຂົ້າໄປລົງທຶນ, ແລ້ວເຂົາບອກເຈົ້າຕ້ອງຫຍັບອອກໄປ, ເຈົ້າຕ້ອງເອົາຄົນຄອມເປຕັງ, ເອົາຄົນມີຄວາມຮູ້ມານັ່ງໃນນີ້ນະ, ໄລ່ອອກເບິດ, ເຂົາບອກ ຜູ້ໃດບໍ່ເປັນນະ. ເອົາພວກໜຸ່ມນ້ອຍຂຶ້ນໄປ, ເຂົາບອກຈັ່ງຊີ້ ພີ່ນ້ອງ. ເຂົາເຮັດແບບນີ້ກັບລາວນະ ພີ່ນ້ອງ. ດັ່ງນັ້ນພວກທ່ານຕ້ອງໝັ້ນໃຈໄວ້ໂລດ. ຄົນທີ່ຈະມານັ່ງໃນອຳນາດຕໍ່ໄປ ແມ່ນຄົນທີ່ມີຄວາມສາມາດ, ຮຽນຈົບຈາກອາເມລິກາ, ຮຽນຈົບຈາກການາດາ, ຮຽນຈົບຈາກຢູໂຣບ, ມີຄວາມຮູ້, ມີຄອມເປຕັງ. ບໍ່ແມ່ນເອົາບັກກໍບັກຂໍ ບັກຄວາຍມາຈາກຖ້ຳ. ໃຫ້ມັນຫາຍໄປນະ ມັນກະຊິຍາກຫຍັງ? ຄົນລາວລວມກັນເມື່ອໃດ ເມື່ອນັ້ນພວກນີ້ຫາຍໄປໂລດ. ສະບາຍດີທອນ, ມັນຫາຍໄປໂລດ. ມັນຂຶ້ນຢູ່ກັບເຈົ້າ. ເຈົ້າຍັງຮັກສາມັນໄວ້, ເຈົ້າຍັງເສຍດາຍມັນ, ເຈົ້າຍັງຍົກຍໍປໍປັ້ນມັນ, ມັນກໍຢູ່ຄືຂີ້ກະຕືກນີ້ແຫຼະ, ມັນຢູ່ໃນລຳໄສ້ເຈົ້າ. ແມ່ນບໍ່ ຕາຕະລາ? ເຈົ້າບໍ່ຕ້ອງຍິງແຂ້ວໃດ໋, ບໍ່ຕ້ອງຍິງແຂ້ວ. ຂີ້ກະຕືກຢູ່ໃນໄສ້ເຈົ້ານະ, ເຈົ້າບໍ່ກິນຢາແຄະແກ້ຈັກເທື່ອ, ເຈົ້າບໍ່ກິນຢາລ້າງທ້ອງຈັກເທື່ອ, ມັນກໍເກາະກິນຕັບກິນໄຕ ກິນໄສ້ກິນພຸງ ກິນອາຫານນຳຂອງເຈົ້າຢູ່ຫັ້ນແຫຼະ. ເຈົ້າກໍຈ່ອຍກໍຜອມຢູ່ຫັ້ນແຫຼະ. ແຕ່ວ່າໃນເມື່ອເຈົ້າຕັດສິນໃຈແລ້ວວ່າມັນມີຂີ້ກະຕືກເນາະ ວ່າຊັ້ນ ກິນຢາ ກິນໝາກເກືອລົງໄປ ກິນຢາຂ້າແມ່ທ້ອງລົງໄປ ກອງອະຍະ ແມ່ນບໍ່ລະພີ່ນ້ອງ? ຂີ້ກະຕືກຕາຍກອງອະຍະ ມັນຊິເກັ່ງປານໃດພີ່ນ້ອງ? ລາວແດງກໍຄືຂີ້ກະຕືກຫັ້ນແຫຼະ ມັນຄືຂີ້ກະຕືກ ລາວແດງຫັ້ນນະ ກິນຢາຂ້າແມ່ທ້ອງມັນຕາຍໂລດ. ນີ້ ງ່າຍໆ ພີ່ນ້ອງ. ດັ່ງນັ້ນຫວຽດນາມຄັດຄ້ານບໍ່ໄດ້ ອື້ບໍ່ໄດ້ ອາເມລິກາຕົບກະແຕ້ຫູໂລດ ຕັດເສດຖະກິດໂລດ. ພຸ້ນນະ ໄມ້ຂອງອາເມລິກາບໍ່ໄດ້ເຮັດເສິກເດ້ ເຮັດກັບອີຣານກໍເອົາລູກປືນໄປຍິງມັນກໍບໍ່ຕາຍ ເອົາລູກເທົ່າໃດ ບອມຫຍັງ ຄລັສເຕີບອມຍິງລົງໄປມັນກໍບໍ່ຕາຍ ຕາຍຢູ່ແຕ່ມັນບໍ່ຕາຍ ລະຄວາມຄິດມັນບໍ່ຕາຍ. ແຕ່ບັດປິດຊ່ອງແຄບຮໍມຸດວ່າຊັ້ນ ອັດໄປເລີຍ ມຶງໄປບໍ່ໄດ້ ເສດຖະກິດຕາຍເລີຍພີ່ນ້ອງ ຍອມຈຳນົນ ໄປບໍ່ລອດ ຍອມຈຳນົນ ຜິດກັນເລີຍ ເຫັນບໍ່? ອັນນີ້ຄືກັນ ແມ່ນ. ດັ່ງນັ້ນພີ່ນ້ອງ ເລື່ອງນີ້ ຖ້າຫາກວ່າພວກເຮົາສາມັກຄີກັນ ອາເມລິກາເຂົາໄດ້ຍິນສຽງເຮົານະ ບໍ່ແມ່ນເບິດທຸກຄົນຮ້ອງໃດ ເບິດທຸກຄົນໜູນ ຮ້ອງນັ້ນເປັນຜູ້ໃຫຍ່ຜູ້ດຽວ direction chef ເຂົາບອກກ້ອຍໝາກດັງ ຫຼືວ່າເຈົ້າຟ້າຊາຍສຸລິວົງສະຫວ່າງ ໄປນັ່ງປັບ ສະເໜີຂໍ້ຂຶ້ນມາໂລດ ຂ້ອຍຈະທ້ອນໂຮມລາວແບບນີ້ ຂ້ອຍຈະໃຫ້ລາວເປັນໜຶ່ງດຽວກັນແບບນີ້ ຂ້ອຍຊິໃຫ້ລາວປະຊາຊົນມີສິດມີສຽງແບບນີ້ ຂ້ອຍຊິປົກຄອງປະເທດແບບນີ້ ຂ້ອຍຈະມາຊ່ອຍເຫຼືອໃຫ້ການປົກຄອງປ່ຽນແປງໄປ ເປັນໂປຣເຈັກພີ່ນ້ອງ ໃຫ້ລາວມີຢູ່ມີກິນ ໃຫ້ຄົນເລັກຄົນນ້ອຍມີປາກມີສຽງ ໃຫ້ຄົນເລັກຄົນນ້ອຍຫັນໃຈໄດ້ ໃຫ້ຊາວບ້ານຫັນໃຈໄດ້ ໃຫ້ຊາວບ້ານຮັກສາຂອງໂຕເອງໄດ້ ຮັກສາໄຮ່ນາຕາກ້າໂຕເອງໄດ້ ຊັບສົມບັດໂຕເອງໄດ້ ນີ້ ແນ່ ດັ່ງນັ້ນເຂົາເລີ່ມປົດກັນແລ້ວດຽວນີ້ນະ ເຈົ້າແຂວງກໍປົດຖິ້ມພວກຫາກິນນັ້ນ ທອງລຸນມັນຈຳເປັນຕ້ອງເຮັດ ສອນໄຊມັນຈຳເປັນຕ້ອງເຮັດ ຖ້າບໍ່ເຮັດຫວຽດນາມບີບຄໍມັນ. ເຈົ້າວ່າຢູ່ບໍ່ຢູ່ມັນເຮັດຫວາ? ມັນບໍ່ໄດ້ເຮັດໃດ ມັນເກງໃຈກັນເດ້. ໂຈນກັບໂຈນບໍ່ຂ້າກັນ ແຕ່ວ່າຫວຽດນາມສັ່ງ ຖ້າເຈົ້າບໍ່ເຮັດນະ ຂ້ອຍຊິໄປເຮັດເອງ ເພາະອາເມລິກາບີບຂ້ອຍແລ້ວ. ເຂົາບີບ ອາເມລິກາບີບໃຜ? ບີບແຖວຫົວຂອດພຸ້ນພີ່ນ້ອງ ບີບຮາໂນ້ຍພຸ້ນ ບີບອົງເດືອກ ອົງເດືອກຢ້ານບໍ່ໄດ້ຂາຍ ອົງເດືອກຢ້ານບໍ່ໄດ້ຄ້າຂາຍ ອົງເດືອກຢ້ານຖືກລົງໂທດການຄ້າ ພີ່ນ້ອງເອີຍ ພວກເຈົ້າກໍເຂົ້າໃຈແດ່. ເວົ້າກໍຊິໃຫ້ເວົ້າຍາກຫຼາຍ ຊ່ອຍກັນດູ ຄົນລະໄມ້ລະມືດູ ຢ່າອິດສາບັງບຽດກັນຫຼາຍ ເຂົ້າໃຈກັນແດ່. ຄັນເປັນຜູ້ເຖົ້າກໍຟັງລູກຟັງຫຼານແດ່ ຄັນລູກຫຼານກໍຟັງຜູ້ເຖົ້າແດ່. ຄັນຄົນໜຸ່ມຄົນນ້ອຍກໍອອກແຮງແດ່. ຊິນັ່ງເບິ່ງຊັ້ນບໍ? ຂ້ອຍຊາວນາຢູ່ກຸ້ນໆໆ ແລ້ວຜູ້ອື່ນຊິນັ່ງເບິ່ງຫວາ? ເຮັດແນວໃດໄດ້ກໍເຮັດຕົວະ ຊ່ອຍແນວໃດໄດ້ກໍຊ່ອຍຕົວະ ແມ່ນບໍ່ລະ? ແມ່ນບໍ່ລະບຸນຍໍ? ດັ່ງນັ້ນເບິດທຸກຄົນຕ້ອງເປັນແບບນັ້ນ. ໂອ້ຍ ຊິໄປຄວາມຈິງຮູ້ຈັ່ງໃດ? ຂະໜາດເຮັດທາງເລກ 9 ບໍ່ພໍຄາວເພແລ້ວ ກະເພແລ້ວກະເປັນສະແດງເຖິງແມ່ນຫຍັງບຸນ? ສະແດງເຖິງຄວາມຂີ້ຂາດຕາຂາວ ຄວາມໄຮ້ສະມັດຕະພາບຂອງເຂົາ ເຫັນບໍ່ລະ? ມັນສະແດງເຖິງຄວາມອ່ອນແອຂອງເຂົາ. ສະບາຍດີປູລະ ສະບາຍດີດອນຈິກ. ເຂົາເຮັດມັນເພ ໂລກກໍເຫັນ ຄົນທັງໂລກກໍເຫັນ ຊາວບ້ານກໍເຫັນ ປະຊາຊົນກໍເຫັນ ຄວາມຊົ່ວຄວາມເລວຂອງເຂົາ ເຫັນເບິດພີ່ນ້ອງ. ນີ້ ບໍ່ຕ້ອງຫ່ວງເລື່ອງນີ້ນະ ມັນສ້າງທາງໄປ ມັນເພ ເຂົາກໍເຫັນ. ຖ້າພວກເຮົາສ້າງນະ ສະໄໝກ່ອນສ້າງນະ ມັນບໍ່ເປັນແບບນີ້ດອກພີ່ນ້ອງ. ເອົາໃຫ້ລູກຫຼານເຮົາຢູ່ອາເມລິກາໄປສ້າງເບິ່ງດູ ມັນຊິເປັນແບບນັ້ນບໍ່? ແມ່ນ ໄຟຟ້າດັບຕະຫຼອດ. ເປັນຫຍັງຈັ່ງດັບ? ເຈົ້າບໍ່ມີເງິນຈ່າຍເຂົາ ເຈົ້າບໍ່ມີເງິນຈ່າຍຊື້ໝໍ້ແປງໝໍ້ໄຟ ສາຍໄຟຟ້າບໍ່ໄດ້ມາດຕະຖານ. ໄຟຟ້າບໍ່ໄດ້ມາດຕະຖານ ເອົາໄປຂາຍໄປເມືອງໄທໄປເບິດ ເອົາໄປຂາຍໄປເມືອງຈີນໄປເບິດ ເອົາຂາຍໄປຫວຽດນາມເບິດ ໄຟລາວບໍ່ພໍ. ມັນຕ້ອງກິນຢາລ້າງທ້ອງໃດ໋. ແມ່ນ ກິນຢາລ້າງທ້ອງຄືຫຍັງ? ກໍແປວ່າເຮົາບໍ່ເອົານຳມັນ. ເບິດທຸກຄົນປະຕິເສດ ບໍ່ຮ່ວມມືກັບລາວແດງ ໃບຍ້ອງຍໍເອົາໄປເຊັດກົ້ນ ໃບຍ້ອງຍໍຕິດໃນຝານະ ດຶງລົງມາໄປເຊັດກົ້ນ. ປຈູດຖິ້ມ ບໍ່ຕ້ອງເອົາ ບໍ່ຕ້ອງດີໃຈນຳໃບຍ້ອງຍໍອັນນັ້ນ. ນີ້ ມັນບໍ່ໄດ້ຍາກດອກ ປົກຄອງປະເທດ. ໂອ້ຍ ມາຮຽນຢູ່ນອກນີ້ມັນແລ້ວແຫຼະ. ເຮົາປົກຄອງປະເທດຫັ້ນນະ ໃຊ້ສາມອຳນາດໃຫ້ມັນດຸ່ນດ່ຽງກັນ. ອຳນາດບໍລິຫານກໍຄືລັດຖະບານ, ອຳນາດຕຸລາການກໍຄືສານ, ອຳນາດນິຕິບັນຍັດກໍຄືສະພາ. ສາມອຳນາດນີ້ໃຫ້ມັນແຂງແກ່ນເບິດທຸກສາມອຳນາດນີ້. ລັດຖະບານໄປໄດ້, ສະພາໄປໄດ້, ສານໄປໄດ້. ອັນນີ້ສານເປັນຂ້ອຍ, ສານເປັນເຄື່ອງມືຂອງພວກໂຈນ, ໃຊ້ການບໍ່ໄດ້. ສະພາກໍເປັນສະພາແຕ່ງຕັ້ງ, ສະພາບໍ່ໄດ້ເລືອກມາ, ຄົນບໍ່ມີຄຸນນະພາບ, ເຕະຖິ້ມ. ລັດຖະບານກໍເອົາແຕ່ພັກແຕ່ພວກ, ເອົາແຕ່ລູກບັກສອນໄຊ, ເອົາແຕ່ລູກບັກຄຳໄຕ, ເອົາແຕ່ລູກບັກໄກສອນ, ໃຊ້ການບໍ່ໄດ້, ເຕະຖິ້ມໝົດທັງສາມອັນນີ້. ສານກໍສານປາແດກ, ສານປາແດກເນົ່າ. ສານພົງສະຫວັນເພິ່ນນັ້ນ ເປັນສານກົດໝາຍເພິ່ນນັ້ນ. ທຸຍ ພີ່ນ້ອງ ເຕະຖິ້ມ. ພວກນັກກົດໝາຍລາວເຕະຖິ້ມ, ບໍ່ເອົາ, ບໍ່ເອົາກົດໝາຍເກົ່າໆ, ເຕະຖິ້ມເບິດ, ບໍ່ເອົາເດີ, ເຕະຖິ້ມ, ເຕະຮອດຫົວໜ້າສານພຸ້ນຖິ້ມນະ. ຫົວໜ້າສານຂີ້ກາກ ບໍ່ຕ້ອງເອົາມາ, ຂ້າພະເຈົ້າບໍ່ຕ້ອງການ. ຍຸບຖິ້ມ, ຈັບເຂົ້າຄຸກ, ຫົວໜ້າສານກໍໄດ້. ເຫັນບໍ່? ມັນເປັນໂຈນກັນເບິດ, ມັນກິນນຳກັນ, ມັນຮັ່ງມີເປັນດີ, ໄປກວດໂລດຫົວໜ້າສານ. ໂອ້ຍ ຂີ່ລົດບັກຫຼູ, ລູກສາວບໍ່ໄດ້ເຮັດການ ຂີ່ລົດບັກຫຼູ, ຫຼານສາວບໍ່ໄດ້ເຮັດການ ຂີ່ລົດຫຼູພຸ້ນນະ. ຈັບແມ່ມັນເລີຍ ພວກນີ້ນະ, ຈັບເຂົ້າຄຸກ, ກວດຊັບສິນ, ກວດສອບ. ໃຫ້ຂ້າພະເຈົ້າໄປກວດເບິ່ງ, ບໍ່ໄດ້ຍາກ. ຕີລາຄາເຮືອນນີ້ຈັກລ້ານ, ຕີລາຄານາດິນນາຈັກອັນ, ລົດຈັກຄັນ, ຂ້າພະເຈົ້າຕີລາຄາບຶດດຽວ. ເອົາຄອມພິວເຕີມາຕີປັບໆ ໄລ່ແລ້ວເປັນເງິນເທົ່ານີ້. ເບິດປີເບິດຊາດເງິນເດືອນເຈົ້າເທົ່າໃດ, ຂ້າພະເຈົ້າຈັບໂລດ. ງ່າຍບໍ່? ຂ້າພະເຈົ້າຈັບໂລດໃດ໋. ສະບາຍດີນ້ອງທະນະພອນ. ຈັບໂລດພີ່ນ້ອງ, ສອບສວນງ່າຍໆ. ຕັ້ງແຕ່ພວກມັນເຂົ້າມານີ້ ພວກມັນເຮັດຫຍັງ? ຂາຍເບິດປະເທດ, ຂາຍປ່າໄມ້ກ້ຽງ, ຂາຍບໍ່ແຮ່ກ້ຽງ, ທຳລາຍປະຊາຊົນກ້ຽງ, ເອົາເດັກນ້ອຍໄປເປັນໂສເພນີກ້ຽງ, ເຮັດໃຫ້ເດັກນ້ອຍຕິດຢາເສບຕິດກ້ຽງ, ມີແຕ່ແນວຊົ່ວໆ, ມີແຕ່ແນວຊົ່ວໆ ພີ່ນ້ອງ, ບໍ່ມີດີຫຍັງຈັກອັນ. ການສຶກສາຕົກຕ່ຳ, ສາທາລະນະສຸກບໍ່ມີຄຸນນະພາບ, ຖະໜົນຫົນທາງບໍ່ມີຄຸນນະພາບ, ເບິດທຸກຢ່າງແລ້ວບໍ່ມີຄຸນນະພາບ, ສານກໍບໍ່ມີກົດ, ບໍ່ມີຄວາມຍຸຕິທຳ, ເຕະຖິ້ມເບິດພີ່ນ້ອງ, ລ້າງບາງມັນເລີຍ. ບັກທອງລຸນບໍ່ຟັງບໍ? ເອົາໄປແຂວນຄໍຄືອີຣານນີ້ ມັນບໍ່ຟັງ. ບໍ່ແມ່ນຮຸນແຮງໃນນັ້ນ, ເອົາໄປແຂວນວ່າປະຕູໄຊຫັ້ນແຫຼະ, ແຂວນຄໍບັກທອງລຸນໄວ້ຫັ້ນ ໃຫ້ຄົນເບິດປະເທດເຫັນເບິ່ງດູ. ໂອ້ຍ ຜູ້ໃດແດ່ນໍ ຊິເອົາມັນໄປແຂວນຄໍນໍ? ເກີນວ່າມັນດື້ ເກີນວ່າມັນພະຍົດ. ມຶງຟັງເດີທອງລຸນເດີ, ຟັງດີໆ ບັກຫູແຕກ, ຟັງດີໆ ບັກເຖົ້າຫູແຕກ. ແຂວນຄໍບັກທອງລຸນ, ແຂວນຄໍບັກສອນໄຊ ມັນຈັ່ງຊິແລ້ວ. ເພາະມັນບໍ່ຮູ້ເມື່ອເດ້, ມັນບໍ່ເຂົ້າໃຈເດ້, ມັນບໍ່ຈັກພາສາເດ້. ສົງໄສຕ້ອງໄດ້ເວົ້າພາສາສັດນຳມັນເດ້ພວກນີ້ນະ, ພວກເດຍລະສານນະ, ຕ້ອງເວົ້າພາສາເດຍລະສານນຳມັນເດີພີ່ນ້ອງເດີ, ບໍ່ຕ້ອງເວົ້າພາສາຄົນນຳມັນເດີ. ໃນຕອນນີ້ປະເທດຈີນ ມີຈີນຕໍ່ສູ້, ມີຈີນທີ່ບໍ່ພໍໃຈຈີນ, ເປັນອາເມລິກາ, ເປັນໂອກາດຂອງອາເມລິກາພີ່ນ້ອງ. ທ້າວຈີນເພິ່ນແຊກແຊງອາເມລິກາ, ເພິ່ນສົ່ງຕຳຫຼວດເພິ່ນມາຕັ້ງຫ້ອງການຕຳຫຼວດຢູ່ນິວຢອກ, ເຂົາຈັບຫົວເພິ່ນ. ອາເມລິກາຈັບຫົວຈີນພີ່ນ້ອງ ໃນອາເມລິກາ. ແມ່ນສະຕາ, ຜະເດັດການບໍ່ສາມາດພັດທະນາໄດ້ດອກ. ດັ່ງນັ້ນພີ່ນ້ອງ, ຄົນລາວເຮົານີ້ຕ້ອງຊ່ອຍກັນ, ຊ່ອຍກັນພີ່ນ້ອງ. ປະຊາຊົນລາວແທ້ໆບໍ່ຮອດດອກ 7 ລ້ານພີ່ນ້ອງ. ມັນມີແກວແລ້ວ 4 ລ້ານແລ້ວໃນຫັ້ນ ຫຼື 3 ລ້ານ, ຢ່າງໜ້ອຍ 2 ລ້ານປາຍແກວນະ, ມີແຕ່ແກວ, ແກວເກົ່າໆມາເກີດຢູ່ຫັ້ນ, ມາຕັ້ງບ້ານຕັ້ງເຮືອນຢູ່ໜອງທາຫັ້ນ, ພໍ່ແມ່ມັນຢູ່ຫັ້ນ, ມັນເກັບລູກເກັບຫຼານມັນມາ, ແກວມາຢູ່ຫັ້ນ, ມາຢູ່ລາວ. ທີ່ມາຕ້ານເຮົາຄູ່ມື້ນີ້ກໍແມ່ນແກວ. ບັກປາກຫ້ຽນ ບັກປາກແຫວ່ງ ແມ່ນແກວເບິດແຫຼະ, ແກວເບິດ. ຂ້າພະເຈົ້າຮູ້ ພວກເກີດ